ເຂົ້າໄທບໍ່ໄດ້ ຖ້າຍັງບໍ່ໄດ້ເຮັດສິ່ງນີ້. ຮັລໂຫຼທຸກຄົນ, ມື້ນີ້ໝໍຈະພາມາກອກໃບສະໝັກ Thai Digital Arrival Card ເນາະ ຫຼືວ່າ TDAC ຕາມເວັບໄຊໂຕນີ້ເລີຍ. ຄລິກເຂົ້າມາທຳອິດຈະເປັນຂັ້ນຕອນທີໜຶ່ງເນາະ, ຈະແມ່ນໃຫ້ຂຽນນາມສະກຸນ, ຊື່ ແລະ ພາສປອດ. ຕໍ່ມາກໍຈະເປັນສັນຊາດເນາະ, ໂຕນີ້ເຮົາສາມາດພິມຄຳວ່າ LAO. ຈາກນັ້ນຈະໃຫ້ລະບຸວັນເດືອນປີເກີດ, ອາຊີບ ແລະ ເພດເນາະ. ສ່ວນໃຜທີ່ມີເລກວີຊາກໍໃຫ້ຂຽນເລກວີຊາໃສ່ເນາະ. ເຮົາມາຈາກປະເທດລາວ ແມ່ນໃຫ້ເລືອກລາວ ແລ້ວກະແຂວງທີ່ເຮົາຢູ່. ຕໍ່ມາກໍຈະແມ່ນໃຫ້ໃສ່ເບີໂທລະສັບເຮົາ. ຂັ້ນຕອນທີສອງ ແມ່ນຈະໃຫ້ລະບຸມື້ທີ່ເດີນທາງ ແລະ ປະເທດຕົ້ນທາງ ແມ່ນເຮົາມາຈາກປະເທດລາວເນາະ, ເຮົາກໍພິມຄຳວ່າລາວ. ຈາກນັ້ນໃຫ້ເລືອກຈຸດປະສົງທີ່ວ່າຈະເຂົ້າປະເທດໄທ. ຕໍ່ມາກໍຈະເປັນໂໝດການເດີນທາງ, ບໍ່ວ່າຈະເດີນທາງດ້ວຍຍົນ ຫຼືວ່າລົດເນາະ, ເຮົາກໍຈະຕ້ອງໄດ້ລະບຸປ້າຍລົດ ຫຼືວ່າໄຟລ໌ທີ່ວ່າເຮົາຈະບິນ. ຈາກນັ້ນເຮົາກໍຈະມາລະບຸມື້ທີ່ວ່າເຮົາຈະກັບ ແລະ ກັບທາງໃດ ແມ່ນໃຫ້ລະບຸຄືເກົ່າ. ຕໍ່ມາກໍຈະເປັນທີ່ພັກອາໄສທີ່ວ່າເຮົາອາໄສຢູ່ໄທເນາະ, ອັນນີ້ເຮົາຈະເລືອກເປັນໂຮງແຮມ. ໃຫ້ຂຽນໃສ່ເຂດໃດ ແຂວງໃດ ເມືອງໃດເນາະ, ຕ້ອງຂຽນລະບຸລະອຽດ ຫຼືວ່າຊື່ໂຮງແຮມເນາະ, ໃຫ້ໃສ່ຢູ່ໃນຊ່ອງນີ້ໄດ້ເລີຍ. ຕໍ່ມາກໍຈະເປັນຂັ້ນຕອນສຸດທ້າຍ ກໍຄືຂັ້ນຕອນທີສາມ ແມ່ນໃຫ້ກວດເບິ່ງຂໍ້ມູນໃຫ້ຖືກຕ້ອງ. ແລະ ສຸດທ້າຍມັນຈະມີໃຫ້ເພີ່ມອີເມວຢູ່ນີ້, ແມ່ນໃຫ້ຂຽນອີເມວທີ່ວ່າເຮົາຈະຮັບເມວໄດ້ເລີຍ. ສ່ວນຕົວພວກນີ້ກໍແມ່ນໃຫ້ກົດຍອມຮັບ ແລ້ວກໍດາວໂຫຼດເນາະ. ຖ້າຈັກໜ້ອຍເພິ່ນກໍຈະສົ່ງໃຫ້ເຮົາທາງເມວ ແລະ ຈາກນັ້ນເຮົາກໍສາມາດປິ່ນອອກມາເປັນເຈ້ຍໄດ້ເລີຍເນາະ. ດຽວມີຫຍັງສອບຖາມເພີ່ມຕື່ມແມ່ນສາມາດຄອມເມັນໄດ້ເລີຍເດີ, ດຽວມອດມາຕອບ. ບາຍບາຍ.